ກາບສະບາຍດີ ແລະກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືວັນນີ້ນະ ເຮົາຈະພາສາວຄູໄປຍັງປ່າກັນເນາະ ຕາມເຄີຍເນາະ ເຂົ້າປ່າ ເພາະວ່າເຮົາເປັນຄົນປ່າຄົນດອຍນະ. ຄືສາວຄູວ່າຢາກໄປໃສເກາະ? ຮະ? ໄປເກັບໝາກໄຟ. ຮະ? ໂອເຄ ໄປເກັບໝາກໄຟ ເກັບໝາກໄຟ. ຄືເຂົາເຄີຍເຫັນຄລິບທີ່ຂ້ອຍໄປເກັບໝາກໄຟ ແລ້ວກໍຢາກເນາະ ຖາມຕະຫຼອດທາງ ຖາມມາໄດ້ປະມານ 3 ວັນແລ້ວ ກໍເລີຍວ່າພາມາ ບໍ່ຮູ້ວ່າຍັງບໍ່ເນາະ ເພາະວ່າຊ່ວງທີ່ເຮົາມາເກັບຫັ້ນນະ ຊ່ວງນັ້ນນະ ພໍດີ 3 ອາທິດທີ່ແລ້ວເນາະ ຢ້ານວ່າມັນຫຼົ່ນໝົດແລ້ວເນາະ ເພາະວ່າຊ່ວງນັ້ນມັນກໍສຸກແລ້ວເນາະ. ເຮົາຈະໄປລຸ້ນໄປນຳກັນວ່າມັນຍັງບໍ່ເນາະ ຄັນວ່າຍັງກໍໂຊກດີໄປ ຄັນບໍ່ຍັງກໍອົດໄປນະໄອ້ຄູເດີ. ລອງໄປເບິ່ງ. ດຽວຂ້ອຍຊິດ່າເດີ. ອັນນີ້ຄືດອກຫຍັງອາບູ? ຕາເວັນ. ດອກຕາເວັນ ຫຼືວ່າດອກຕາວັນ. ງາມ ງາມເນາະ. ຄືວ່າມືດແຕ່ວ່າທາງນີ້. ອັນນີ້ເປັນສວນຊາວບ້ານເຂົານະ. ໂອ້ຍ ງາມເວີຍ ສວນຖົ່ວດິນເນາະ. ຊ່ວງອີກປະມານ 1 ເດືອນກໍຫຼົກໄດ້ແລ້ວ ແລ້ວກໍຖ້າຜູ້ໃດປູກແບບປູກກ່ອນຫັ້ນນະ ກໍໄດ້ຫຼົກແລ້ວຊ່ວງນີ້. ດອກຕາເວັນ ຫັກອັນໜຶ່ງແລ້ວກໍກັບໄປເມືອງສິງ. ເອົາ ງາມເວີຍ ຄືແບບປູກເປັນໄຮ່ເປັນສວນກວ້າງໆເລີຍເນາະ ເຮັດນັ້ນ ສະຖານທີ່ທ່ອງທ່ຽວ ງາມສຸດ. ອັນນີ້ຂອງອັນນັ້ນເຂົານະ. ຫຶ? ອັນຈະ ອັນໂລໂລ ຄືສຳລັບດອກຕາເວັນເນາະ ເວລາໃບມັນຫຼົ່ນໝົດແລ້ວກໍມັນຈະເກາະ ຂ້າງໃນມັນຈະມີແກ່ນທີ່ເຮົາແກະກິນ. ມັນຊິເປັນແລ້ວອັນນີ້. ເລີ່ມແລ້ວເນາະ. ເລີ່ມແລ້ວ ຖ້າມັນດຳແລ້ວ ກິນໄດ້ແລ້ວ. ມັນຂຽວຢູ່. ລັກໄປອັນໜຶ່ງ ລັກແລ້ວກໍເອົາໄອ້ຄູເປັນຕົວປະກັນ. ຖົ່ວດິນນີ້ກໍມີລະ ເລີ່ມ ນີ້ໃສ່ແລ້ວກໍແລ້ວ. ສວນຖົ່ວດິນຂອງຊາວບ້ານເຂົາ. ໄປໆ ກັບໄປເນາະ. ຄືຕອນນີ້ເນາະ ເຮົາກຳລັງເດີນໄປຍັງປ່າ. ຈຸດທີ່ເຮົາຢູ່ເປັນສວນຂອງຖົ່ວດິນເນາະ ສວນຖົ່ວດິນຂອງຊາວບ້ານເຂົາ. ອັນນີ້ເຮົາກຳລັງໄປກັນ. ເບິ່ງ ຢ້ານມັນຊິບໍ່ມີແລ້ວນະ ຢ້ານມັນຫຼົ່ນລະ. ຫຼົ່ນກໍອົດກິນເຖາະ. ຄັນຫຼົ່ນແລ້ວກໍບໍ່ໄດ້ກິນ. ອັນນີ້ຄື ອັນນີ້ ພາສາອາຂ່າເອີ້ນວ່າ ອາຄືຢາໂຍະ ຫຼືວ່າຫອຍສຸນັກ ຫອຍໝານະ. ຫອຍປ່າ ຫອຍປ່າ. ໄປກັນ. ຝົນຕົກຕະຫຼອດເນາະ ຕົກເກືອບວ່າທຸກມື້ ທຸກມື້. ມື້ນີ້ກໍຕົກສອງຄັ້ງລຳພຸ້ນເນາະ. ອາດຈະເດີນໄປເລື້ອຍໆ ຈົນກວ່າວ່າຈະເຖິງນັ້ນເນາະ ຕົ້ນໝາກໄຟທີ່ເຮົາເຫັນໄວ້ແຕ່ນານລະ. ຢ້ານມັນຊິບໍ່ຍັງແລ້ວຫັ້ນນະ. ຄືແມ່ນຫຍັງວ່າຢູ່ບ້ານຂ້ອຍນະ ມີໄມ້ໄຜ່ຫຼາຍໆ ແລ້ວກໍເລີຍວ່າໜໍ່ໄມ້ນະກິນບໍ່ອຶດເນາະ ຫຼາຍໆຊະນິດ ຫຼາຍໆ ແບບຫຼາຍໆຢ່າງ ເກືອບວ່າມີຕະຫຼອດປີ ໜໍ່ໄມ້ ໜໍ່ໄມ້. ເອີຍ ຄູ ລອງຫາໜໍ່ໄມ້ນີ້ ເຫັນບໍ່? ໂອ້ ໃສ່ໜໍ່ໄມ້. ອໍ ເຫັນບໍ່? ເຫັນລະ. ລອງໄປຫາເບິ່ງ. ບໍ່ມີຫຍັງຫາເລີຍ. ຢູ່ໃສ? ອັນນີ້ໜໍ່ຫຍັງ? ພາສາລາວ? ໜໍ່ໄມ້ເຫ້ຍ. ໜໍ່ໄມ້ເຫ້ຍ. ແມ່ນ. ດຽວໄປຝາກແມ່ກໍໄດ້. ເອົ້າ ເມືອງສິງບໍ່ມີເດ້. ຄືເປັນແນວໃດສະພາບເອື້ອຍຄູ? ບອກເລີຍ. ອົດກິນ. ອົດກິນ. ນີ້ເນາະ ມັນຫຼົ່ນໝົດ ຕົ້ນຂອງມັນ. ຫຼົ່ນໝົດ. ນີ້ ເກັບເອົາຊະ. ລອງຊີມເບິ່ງ ມີບໍ່ຢູ່ໃນມັນ? ບູດ. ບູດແລ້ວນີ້ ບໍ່ແມ່ນ ມັນສຸກ. ສົ້ມ. ທີ່ມາສົ້ມ. ມັນກໍຄ່ອນຂ້າງນານແລ້ວທີດຽວ ເພາະວ່າເຮົາເຄີຍມາເກັບລ່າສຸດຕອນປະມານ 2 ອາທິດທີ່ແລ້ວບໍ່ເນາະ ເກືອບ 3 ອາທິດແລ້ວແຫຼະ ກໍເລີຍວ່າຫຼົ່ນໝົດ. ຕອນນີ້ເຮົາຈະໄປຫາອີກຕົ້ນໜຶ່ງເນາະ ຄັນມີແລ້ວກໍຄ່ອຍວ່າກັນໃໝ່. ໄປຫາບຸ ອົດກິນ. ໄດ້ກິນຢູ່ເດ້. ດຽວລອງຊີມ ລອງຊີມ ບອກລົດຊາດຂອງມັນພ້ອມ. ຫົວລ້ານຫວາ? ແຊບຢູ່ເດ້. ໄປ ນີ້ ໜໍ່ໄມ້ ໜໍ່ໄມ້. ອັນນີ້ກໍຄືກັນ ແຕ່ວ່າເຮົາບໍ່ໄດ້ເອົາມີດມາ ເອົາມືໄໝ? ບໍ່. ແກງກ່ອນ. ມື້ໜ້າກ່ອນ. ມື້ໜ້າ. ມື້ໜ້າກ່ອນ. ທຸກຄົນ ເຮົາມາຮອດຕົ້ນທີສອງເນາະ ຕາກ້ອງ ມັນກໍເໝືອນເດີມ ໝົດ ໝົດຈິງໆ ບໍ່ໄດ້ກິນ ບໍ່ໄດ້ກິນແລ້ວພີ່ນ້ອງເນາະ ມັນໝົດອີ່ຫຼີ ວ່າດົນພຸ້ນລະ. ຕອນນີ້ເຮັດຫຍັງຕໍ່ອີກຄູ? ກັບແລ້ວເນາະ ມັນໄດ້ກິນຊ້ຳນີ້ ນີ້ແຫຼະ ໄກ່ຢ້ານມັນຕົກໝົດນີ້. ຕອນນີ້ຄືທີ່ຈິງ ຖ້າເຮົາເອົາມີດມາ ເຮົາເອົາໄປຫາໜໍ່ໄມ້ກັບໄປກໍໄດ້ນີ້ ໜໍ່ໄມ້ບັກໃຫຍ່ ກ້ອງເຂົ້າໄປດູ ເນື້ອໜໍ່ໄມ້ ໂອ້ ຫຼາຍສຸດ. ໄດ້ຍິນສຽງຈັກຈານຮ້ອງ ບັນຍາກາດຍາມແລງພີ່ນ້ອງເອີຍ. ອັນນີ້ບໍ່ໄດ້ມີຫຍັງ ແບກຄວາມຜິດຫວັງກັບໄປໄວ້ພຸ້ນເນາະ. ໄມ່ເປັນໄລ ປີໜ້າກ່ອນ ປີໜ້າຄ່ອຍກິນອີກ ເພາະວ່າປີນີ້ມັນກາຍລະດູແລ້ວ. ຕົ້ນອັນນີ້ກໍແມ່ນຕົ້ນໝາກໄຟຄືກັນ ແຕ່ວ່າບໍ່ມີໝາກລະ ຫຼົ່ນໝົດ. ຕອນນີ້ເຮົາຊິໄປຊອກອີກຕົ້ນໜຶ່ງເນາະ ວ່າຍັງບໍ່ ຄັນບໍ່ຍັງແລ້ວກໍຖືວ່າກັບບ້ານມືເປົ່າ. ເຫັນຜົນລະໄມ້ ໂຕນີ້ກໍໂຕຫວານໆ ໂຕກະຮອກມັນຍັງມັກກິນ. ຈະຂຶ້ນໄປຂ້າງບົນ ແລ້ວກໍໄປຊອກເບິ່ງເນາະ ຄັນບໍ່ເຫັນແລ້ວກໍ ຄັນວ່າໝາກມັນຍັງບໍ່ຍັງແລ້ວເນາະ ກໍກັບມືເປົ່າກັບ ບໍ່ເປັນຫຍັງ. ອົດໄປ ບໍ່ມີ ກາຍລະດູຊະແລ້ວ. ຫື? ຕົ້ນນ້ອຍມັກເປັນເດ້. ປີໜ້າຄ່ອຍກິນເນາະ. ຈ້າ ຈ້າ ມາຊິ ເຄີຍຈິງຮະ. ຕົວຍຸງຫຼາຍ ຈັ່ງຊີ້ແຫຼະ ມາເປັນເງາະປ່າບໍ່ໄດ້ຕິເບາະ. ຕັ້ງໃຈລົງທຶນມາແຕ່ເມືອງສິງເພື່ອມາກິນໝາກໄຟ ສຸດທ້າຍບໍ່ໄດ້ກິນເນາະ ນີ້ຄືເນາະ ເອົາໄວ້ກິນປີໜ້າເອົາ ປີນີ້ໃກ້ລະດູຂອງມັນ. ຕອນນີ້ເນາະ ເຮົາອອກມາຮອດທາງແລ້ວເນາະ ບໍ່ໄດ້ເປັນຫຍັງ ຖົງເປົ່າ. ຄວາມຕັ້ງໃຈຂອງເຮົາກໍຄືຊິໄປເກັບໝາກໄຟໃຫ້ເອື້ອຍຄູນີ້ກິນ ແຕ່ວ່າເອື້ອຍຄູເພິ່ນຖາມຫຼາຍເທື່ອຫັ້ນນະເນາະ ກໍເລີຍໄປບໍ່ໄດ້ກິນຊ້ຳ. ມັນໃກ້ລະດູແລ້ວ ຕອນນີ້ມີແຕ່ວ່າເອົາໄວ້ກິນປີໜ້າເນາະ ບໍ່ເປັນຫຍັງເນາະ. ເປັນຫຍັງ. ເສຍດາຍ. ເຮັດຕົ້ນກັນແລ້ວ. ອີກຈັກມື້ຊິໄດ້ກັບບ້ານນີ້? ບາງທີອີກສອງສາມມື້ກໍຊິກັບບ້ານແລ້ວ. ມີຫຍັງຊິຝາກບໍ່? ຝາກຫຍັງ? ບໍ່ຄິດຮອດກັນເນາະ. ໄປນຳ ໄປນຳ ເພາະວ່າ ພາໄປນຳ. ມີຫຍັງເກາະ ມີວຽກຫຍັງ? ຝຶກອົບຮົມ ຝຶກອົບຮົມອາທິດໜຶ່ງແມ່ນບໍ່? ແມ່ນແຫຼະ. ແລ້ວກໍຫຼັງຈາກນັ້ນແລ້ວກໍແຕ່ງບົດສອນອີກ. ວຽກເຕັມ. ວຽກເຕັມ ບໍ່ເປັນຫຍັງ ຍາດເວລາມາຫາກັນເນາະ ຊິໄດ້ເຫັນກັນຢູ່ຫຼາຍຄລິບ. ຄລິບນີ້ບໍ່ມີຫຍັງທຸກຄົນ ປະມານນີ້ແຫຼະ ເຮົາຊິກັບບ້ານແລ້ວເນາະ. ໂອເຄ ຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ຄລິບນີ້ໄປກ່ອນທຸກຄົນ ສະບາຍດີ ບາຍບາຍ. ບາຍ ໄປແລ້ວ. ໄປ. ໄປ ກັບ ເອີຍ.